ກ່ອນເນາະ ເບິ່ງຕະຫຼາດກ່ອນເນາະ ຊ່ວງນີ້ມັນເປັນໃນຮູບແບບໃດເນາະ ເປັນໄຊເວບໍ່ ເປັນເທຣນຂາຂຶ້ນຂາລົງເນາະ ແລະ ເຮົາຈະເອົາເທັກນິກຕົວໃດມານຳໃຊ້ເນາະ ເພື່ອທີ່ຈະສາມາດສ້າງກຳໄລໄດ້ໃນຮອບນີ້ທຸກຄົນເນາະ. ໂອເຄ ນຳທີມງານເຂົ້າມາເພີ່ມເນາະ. ໂອເຄ ມາທຸກຄົນເນາະ. ຕອນນີ້ນີ້ຕາມທີ່ເບິ່ງເນາະ ກຣາຟດອດຄອຍກໍເປັນເທຣນຂາຂຶ້ນເນາະ ແຕ່ວ່າຂຶ້ນແບບເບົາໆ ທຸກຄົນເນາະ ຂຶ້ນບໍ່ແຮງປານໃດເນາະ ເປັນແນວໂນ້ມຂາຂຶ້ນເນາະ ລັກສະນະຂາຂຶ້ນເນາະ. ໂອເຄ ດຽວຮັບທີມງານເຂົ້າມາເພີ່ມເນາະ. ດຽວເບິ່ງກຣາຟຂອງທອງຄຳເນາະ ທອງຄຳນີ້ເປັນລັກສະນະຮູບແບບແບບໃດເນາະ. ໂອ້ ທອງຄຳກະ ສຳລັບຊ່ວງນີ້ເນາະ ອາດຈະເປັນແນວໂນ້ມຂາຂຶ້ນເນາະທຸກຄົນເນາະ ເປັນຂາຂຶ້ນແຕ່ວ່າກັບລົງມາເນາະ ໄຊເວຂາຂຶ້ນແດ່ທຸກຄົນເນາະ ໄຊເວຂາຂຶ້ນແດ່ເນາະ ຂຶ້ນມາແລ້ວກະໄຊເວໜ້ອຍໜຶ່ງ ອາດຈະລົງມາເນາະ ແຕ່ວ່າກະບໍ່ລົງມາແຮງປານໃດເນາະ. ສຳລັບທອງຄຳຊ່ວງນີ້ກະ ຖ້າວ່າເຮົາເບິ່ງແບບກຣາຟແບບຊ່ວງຍາວໆ ທຸກຄົນເນາະ ຊູມເບິ່ງກະຖືວ່າເປັນຊ່ວງໄຊເວຂອງທອງຄຳເນາະ ລາຄາຂອງທອງຄຳກະບໍ່ໄດ້ຂຶ້ນແຮງ ຫຼືວ່າລົງແຮງຈົນເກີນໄປເນາະ ມັນຈະຢູ່ປະມານນີ້ທຸກຄົນເນາະ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ ສະບາຍດີທຸກຄົນເນາະ ເຂົ້າມາຮ່ວມວິເຄາະກຣາຟນຳກັນທຸກຄົນເນາະ. ມາທຸກຄົນເນາະ ດຽວຂ້ອຍຈະມາເລີ່ມເລີຍເດີເນາະ ດຽວຂ້ອຍຈະມາເລີ່ມວິເຄາະກຣາຟ ເລີ່ມອອກອອເດີເລີຍເນາະ. ມາ ດຽວມາເບິ່ງວ່າຮອບນີ້ນີ້ ຈະສາມາດສ້າງກຳໄລໄດ້ບໍ່ເນາະ ຈະສາມາດສ້າງກຳໄລໄດ້ບໍ່ເນາະ. ເບິ່ງຫຼຽນຊຸຍເນາະ ໂອເຄ ທຸກຄົນເນາະ ຫຼຽນຂອງຊຸຍນີ້ງາມຢູ່ໃດ໋ເນາະ ງາມຢູ່ໃດ໋ເນາະ ຕາມທີ່ສັງເກດເບິ່ງນີ້ເປັນແທ່ງທຽນນີ້ໂອເຄເລີຍເນາະ. ສ່ວນຫຼາຍແມ່ນຂ້ອຍກະບໍ່ໄດ້ສູ່ເທຣດດອກທຸກຄົນເນາະ ຫຼຽນຊຸຍນີ້ເນາະ ສ່ວນຫຼາຍຂ້ອຍກະຈະເທຣດບິດຄອຍເນາະ ເທຣດທອງຄຳ ດອດຄອຍໄປເນາະທຸກຄົນເນາະ. ໂອເຄ ໂອ້ ບິດຄອຍກະງາມຢູ່ເນາະ ບິດຄອຍກະງາມເດີຊ່ວງນີ້ເດີ. ມາທຸກຄົນເນາະ ປ່ຽນກຣາຟລອງເບິ່ງເນາະ ດຽວຮອບນີ້ເນາະ ຂ້ອຍຈະເທຣດກຣາຟຊຸຍທຸກຄົນເນາະ. ໂອເຄ ກຣາຟຊຸຍເດີເນາະ ໃຫ້ທຸກຄົນມາເບິ່ງນຳກັນເນາະ ວ່າຂ້ອຍຈະນຳໃຊ້ເທັກນິກຕົວໃດເນາະ ແລະ ມັນສາມາດສ້າງກຳໄລໄດ້ບໍ່ສຳລັບຮອບນີ້ເນາະ. ຕັ້ງເປົ້າໝາຍຮອບນີ້ຈະເອົາຢູ່ທີ່ 50 ຫຼຽນເປັນຢ່າງຕ່ຳທຸກຄົນເນາະ ເພາະວ່າມື້ນີ້ຂ້ອຍກໍມີກຳໄລມາ 200 ປາຍແລ້ວເນາະ. ເຂົ້າມາເທຣດຮອບນີ້ກໍເອົາຕື່ມທຸກຄົນເນາະ. ໂອເຄເນາະ ເປັນແນວໂນ້ມຂາຂຶ້ນ ພັກໂຕແດງແລ້ວຂຶ້ນຕໍ່ທຸກຄົນເນາະ. ໂອເຄ ອອເດີຕໍ່ໄປເດີທຸກຄົນເດີ ອອເດີຕໍ່ໄປນີ້ຈະເປັນອອເດີແລກເລີຍເນາະ. ອອເດີນີ້ກະວິເຄາະເບິ່ງກຣາຟກ່ອນເນາະ. ສຳລັບຊ່ວງນີ້ທຸກຄົນເນາະ ຖ້າຖາມວ່າເຮົາເທຣດຕາມເນັດວອລຸມນີ້ມີໂອກາດບໍ່ເນາະ ກໍມີໂອກາດເປັນໄປໄດ້ເນາະ ເພາະວ່າຊ່ວງຫຼັງນີ້ເນາະ ມັນກະເປັນໄຊເວ ເປັນສະຫຼັບມາເນາະ ຂຽວແດງ ຂຽວແດງທຸກຄົນເນາະ ກະມີໂອກາດທີ່ຈະນຳໃຊ້ໄດ້ຜົນຢູ່ເນາະ. ແຕ່ວ່າກຣາຟຊ່ວງນີ້ເນາະ ມັນເລີ່ມທີ່ຈະເປັນເທຣນຂາຂຶ້ນເນາະ ຂຽວມາຫົກໄມ້ ພັກໂຕແດງເນາະ ແລ້ວກໍຂຶ້ນຂຽວຕໍ່ທຸກຄົນເນາະ ຂຶ້ນຂຽວຕໍ່ເດີ. ໂອເຄ ມາ ອອເດີນີ້ຈະເປັນອອເດີແລກເດີທຸກຄົນເດີເນາະ. ກະແນ່ນອນທຸກຄົນເນາະ ໃຜທີ່ຢາກເທຣດຕາມຂ້ອຍເນາະ ກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ຕາມໄດ້ສ່ວນໄດ້ເລີຍເນາະ. ບໍລິຫານທຶນຂອງຕົນເອງເດີ ຕັ້ງເປົ້າໄດ້ເປົ້າເສຍໃຫ້ມັນຄັກແນ່ເນາະ. ໃຜເຂົ້າມາສຶກສາກະສັງເກດເບິ່ງເນາະ. ໂອເຄ ອອເດີແລກທຸກຄົນເນາະ ຂ້ອຍຈະໄປຢູ່ທີ່ 15 ຫຼຽນເດີ 15 ຫຼຽນເນາະ. ອອເດີນີ້ທຸກຄົນເນາະ ມາ ຂ້ອຍຕັດສິນໃຈທີ່ຈະຊື້ຂຶ້ນໄປເດີ. ອອເດີແລກຂ້ອຍຊື້ຂຶ້ນໄປເນາະ. ຖ້າວ່າມັນຍັງເປັນຂາຂຶ້ນທຸກຄົນເນາະ ຖ້າວ່າມັນຍັງເປັນຂາຂຶ້ນນີ້ ມີໂອກາດທີ່ຈະຂຶ້ນໄປຕໍ່ເນາະ ເພາະວ່າມັນພັກໂຕແດງແລ້ວມັນຈະຂຶ້ນຕໍ່ ເຫັນບໍ່? ສັງເກດເບິ່ງເສັ້ນສີສົ້ມໂຕນີ້ເນາະ ຕັດເສັ້ນສີຟ້າຂຶ້ນໄປເນາະ. ໂອເຄ ອອເດີແລກ ໂອ້ ຂຶ້ນງາມຫຼາຍທຸກຄົນເນາະ. ກໍມາລຸ້ນມານຳກັນທຸກຄົນເນາະ ອອເດີແລກວ່າຈະປິດຂຽວງາມໆໃຫ້ເຮົາໄດ້ບໍ່ເນາະ. ສັງເກດເຫັນບໍ່ທຸກຄົນເນາະ ເສັ້ນສີສົ້ມໂຕນີ້ເດີ ຖ້າວ່າມັນຕັດເສັ້ນສີຟ້າຂຶ້ນໄປເນາະ ຂະໜາດ ງາມຫຼາຍ ງາມຫຼາຍ ງາມຫຼາຍເລີຍ ອອເດີແລກງາມຫຼາຍ. ໂອເຄ ງາມໆເນາະ. ໂອເຄເນາະ ປັບເງິນໄປຕໍ່ເນາະ ປັບເງິນໄປຕໍ່. ໂອເຄ ວິທີຕັ້ງສອງເສັ້ນນັ້ນນະຄັບອາຈານ. ໂອເຄເນາະ ສຳລັບວິທີຕັ້ງສອງເສັ້ນໂຕນີ້ເນາະ ໃຫ້ທຸກຄົນເຂົ້າມາ FX Indicator ໂຕນີ້ເດີ ແລະ ພິມຄົ້ນຫາເນາະ ເຫັນບໍ່ Moving Average Double ໂຕນີ້ເນາະ ແລ້ວກົດອອກມານຳໃຊ້ເລີຍເນາະ. ໂອເຄ ປັບເງິນໄປຕໍ່ເນາະ ອອເດີນີ້ທຸກຄົນເນາະ. ໂອເຄ ຂາຍບາດໜຶ່ງເດີ ຂາຍບາດໜຶ່ງເນາະ ຂາຍບາດໜຶ່ງ ທັນບໍ່? ໂອເຄ ທັນເນາະ ທັນ ທັນ ອິນເຕີເນັດຂ້ອຍຢາກຊ້າເນາະ. ທັນ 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 ທັນ. ອອເດີນີ້ນີ້ເປັນຫຍັງຄືຂາຍທຸກຄົນເນາະ? ມັນຂຶ້ນມາໃກ້ ເຫັນບໍ່ເນາະ ໄສ້ທຽນໂຕນີ້ເນາະ ຈຸດທີ່ມັນເຄີຍຂຶ້ນມາເນາະ ແລະ ມັນມີການພັກໂຕລົງເນາະ. ອອເດີນີ້ຂ້ອຍຢ້ານວ່າມັນຈະພັກໂຕລົງມາເນາະ ກໍເລີຍທີ່ຈະກົດຂາຍລົງມາເດີທຸກຄົນເດີເນາະ. ໂອເຄ ເຮົາຕີກອບປະມານນີ້ເນາະ ກອບປະມານນີ້ເລີຍເນາະ. ໂອເຄ ປະມານນີ້ທຸກຄົນເນາະ ເຫັນບໍ່ເນາະ? ງາມອີກແລ້ວ. ເອົາ ງາມໆເລີຍເນາະ ອໍເດີນີ້ ຈັດໄປ ຈັດໄປ ສອງອໍເດີແລກ ໝານເນາະ ໝານ ປັບເງິນໄປຕໍ່ເນາະ. ໄດ້ຕາມເປົ້າເຮົາກໍພັກເນາະ ສັງເກດເບິ່ງແນວຮັບແນວຕ້ານມັນພ້ອມທຸກຄົນເນາະ ແລ້ວກໍສັງເກດເບິ່ງອິນດິເຄເຕີເນາະ ໂຕທີ່ເຮົານຳໃຊ້ ສັງເກດໄປຫຼາຍໆ. ໄມ້ນີ້ບໍ່ກ້າສ່ຽງເລີຍ. ໂອເຄ ອໍເດີນີ້ທຸກຄົນເນາະ ດຽວເບິ່ງກ່ອນເນາະ. ໂອ້ ລົງມາແດງເນາະ ໂອເຄ ຖ້າວ່າມັນລົງມາແດງແຮງແບບນີ້ ຕາມຊື້ອີກເດີ. ອຸ້ຍ ໂອ້ ທຸກຄົນ ຂຶ້ນຂຽວລະ ຢ່າລູກຢ່າ ໂອ້ ຂຶ້ນແຮງແທ້ ປາໂທ້. ອໍເດີນີ້ ຕາມຊື້ເດີເນາະ ສາເຫດທີ່ວ່າ ຍັງຂຶ້ນຢູ່ ຍັງຂຶ້ນຢູ່ ຍັງຂຶ້ນຢູ່ອາຈານ. ກໍມາລຸ້ນມານຳກັນເນາະ ເພາະວ່າເຫັນມັນລົງມາແດງເນາະ ໃກ້ເສັ້ນສີສົ້ມຕົວນີ້ນີ້ແນ່ນອນເນາະ ຖ້າວ່າມັນລົງມາສອງແດງນີ້ ຈັ່ງໃດມັນກໍຂຶ້ນຂຽວເນາະ ມັນຍັງເປັນແນວໂນ້ມຂາຂຶ້ນເດ້ເນາະ ລົງມາໃກ້ເສັ້ນຕົວນີ້ມັນຕ້ອງຂຶ້ນຕໍ່ເນາະ. ອໍເດີນີ້ກໍ ແຕ່ວ່າກົດອອກອໍເດີໄປແລ້ວເນາະ ຕອນທ້າຍເນາະ ມັນພຸ່ງຂຶ້ນໄປເລື້ອຍໆເນາະ ພຸ່ງຂຶ້ນໄປ ພຸ່ງຂຶ້ນໄປເນາະ ປິດເປັນແທ່ງທຽນຂຽວເນາະ ອໍເດີນີ້ ໂອເຄ. ໂອ້ ງາມ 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 ງາມ. ໂອ້ ສາມອໍເດີແລກ ມັນທັນເສີຍ ທັນເສີຍ. ໂອເຄ ປັບເງິນໄປຕໍ່ເນາະ ປັບເງິນໄປຕໍ່. ຕອນນີ້ກະວິນມາສາມໄມ້ເນາະ ໄມ້ລະ 15 ຫຼຽນເນາະ ກະໄດ້ 40 ປາຍຫຼຽນແລ້ວເດ້ເນາະ ກຳໄລຂອງເຮົາເນາະ ຍັງບໍ່ຮອດເນາະ ຍັງບໍ່ຮອດເນາະ ກະຮອດແລ້ວທຸກຄົນເນາະ ແຕ່ວ່າເອົາໄປຕໍ່ເນາະ ຍັງບໍ່ຮອດເປົ້າເນາະ. ອໍເດີນີ້ທຸກຄົນເນາະ ໂອ້ ກ້ຳກຶ່ງເວີຍ ອໍເດີນີ້ເນາະ ກ້ຳກຶ່ງຢູ່ເດ້. ໂອເຄທຸກຄົນເນາະ ອໍເດີນີ້ຂາຍບາດໜຶ່ງເດີ ຂາຍ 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 ຂາຍ. ອໍເດີນີ້ກ້ຳກຶ່ງຂະໜາດເນາະ ອໍເດີນີ້ເດີເນາະ ເພາະວ່າຫຍັງເນາະ ຖ້າວ່າແທ່ງທຽນນີ້ເດີເນາະ ແທ່ງທຽນນີ້ມັນທະລຸຂຶ້ນໄປສູງຈັກໜ້ອຍນີ້ ໂອ້ໂຫ ໂອ້ ທຸກຄົນເນາະ ເສຍດາຍເວີຍ ອໍເດີນີ້ ທີ່ຈິງກະມັກຊື້ ແຕ່ວ່າມັນຂຶ້ນມາລະ ແຮ່ງຊື້ກະບໍ່ປານໃດຫັ້ນນະ ຢ້ານມັນພັກໂຕລົງມາແດງຕໍ່ເນາະ. ໂອ້ ແຕ່ວ່າຂຶ້ນໄປຕໍ່ເນາະ ແນວໂນ້ມຂາຂຶ້ນເນາະ. ໂອ້ ມາພາດລະ ອໍເດີນີ້ ໂອ້ ເສຍດາຍເນາະ. ລົງມາໄດ້ບໍ່? ສາມ ໂອ້ ບໍ່ໄດ້ເນາະ ອໍເດີນີ້ ບໍ່ທັນເນາະ ເວລາເບິດກ່ອນ ເວລາເບິດກ່ອນເນາະ. ກ້ຳກຶ່ງເນາະ ເພາະວ່າມັນເປັນແທ່ງທຽນນ້ອຍໂຕນີ້ເດີເນາະ ຂ້ອຍສັງເກດເບິ່ງຍາກເລີຍເນາະ ເພາະວ່າຕອນທ້າຍມັນກະຂຶ້ນໄປເນາະ. ຖ້າວ່າມັນລົງມາແດງອີກຈັກໜ້ອຍນີ້ ມັນຈະລົງມາສອງແດງທຸກຄົນເນາະ ມັນຈະລົງມາສອງແດງເນາະ. ໂອເຄ ບໍ່ເປັນຫຍັງເນາະ ມາຄູນເງິນໄປເນາະ ພາດໄປອໍເດີໜຶ່ງ 15 ແລ້ວກະ 30 ເນາະ 15 ແລ້ວກະ 30 ເນາະ. ອໍເດີນີ້ເດີເນາະ ມາລອງຕາມຂາຍອີກບາດໜຶ່ງເດີ ຕາມຂາຍອີກບາດໜຶ່ງກ່ອນ. ເລີ່ມທີ່ຈະມັກຂາຍແລ້ວເດີເນາະທຸກຄົນເນາະ ຂ້ອຍເລີ່ມທີ່ຈະມັກຂາຍແລ້ວ ເພາະວ່າມັນຂຶ້ນມາສູງແລ້ວເນາະ ຢ້ານມັນທີ່ວ່າຈະໄຊເວເນາະ ສະຫຼັບລົງມາໃນໂຊນນີ້ເນາະ. ໂອ້ ແຕ່ວ່າເນັດວອລຸ່ມ ອໍເດີນີ້ຂ້ອຍສວນເນັດວອລຸ່ມເດີທຸກຄົນເດີເນາະ ສວນເນັດວອລຸ່ມໄປເນາະ ເສັ້ນເນັດວອລຸ່ມ ໂອ້ໂຫ ບໍ່ໜ້າຂາຍເລີຍເນາະ. ປ້າ ຕາມຊື້ນີ້ວິນທຸກໄມ້ເລີຍເນາະ. ອໍເດີນີ້ກະພັກໂຕລົງມາເນາະ ໂອ້ ຂຶ້ນໄປຕໍ່ເນາະ. ໂອ້ ຕະຫຼາດ ຕະຫຼາດ. ໂອເຄເນາະ ໂອ້ ຜິດພາດໄປໜ້ອຍໜຶ່ງເນາະ ຍັງຂຶ້ນໄປຕໍ່ໄດ້ທຸກຄົນເນາະ. ໂອເຄ ສະແດງວ່າກາບນີ້ຍັງບໍ່ກັບໂຕເນາະ ເພາະວ່າສອງເສັ້ນໂຕນີ້ເດີເນາະ ຕາມທີ່ຂ້ອຍໄດ້ເວົ້າເນາະ ຖ້າວ່າມັນຍັງຂະໜານກັນຂຶ້ນໄປນີ້ ເຮົາຄວນທີ່ຈະຕາມຊື້ກ່ອນເນາະ ເພາະວ່າມັນທະລຸຂຶ້ນໄປແລ້ວເດ້ເນາະ. ຕາມຂາຍໄປສອງໄມ້ບໍ່ວິນເນາະ. ໂອເຄ ປັບເງິນເນາະ ອໍເດີນີ້ 60 ເນາະ 30 ແລ້ວກໍ 60 ຫຼຽນເນາະ. ໂອ້ ຍັງບໍ່ຈຳເດີທຸກຄົນເດີເນາະ ຍັງບໍ່ຈຳຖານເດີ ອໍເດີນີ້ເດີ. ໂອເຄທຸກຄົນ ຂາຍເດີ ອໍເດີນີ້ຂາຍອີກບາດໜຶ່ງ ຂາຍ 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 ລອງເບິ່ງກ່ອນເນາະ ອໍເດີນີ້ ມາລຸ້ນເບິ່ງນຳກັນເນາະ. ມັນຄ່ອນຂ້າງທີ່ຈະຂຶ້ນມາສູງ ແຕ່ວ່າຍັງບໍ່ຈຳຖານທີ່ເປັນແນວຕ້ານເນາະ. ໂອເຄ ເອົາໃໝ່ ຕີຖານໃໝ່ກ່ອນເນາະ ປະມານນີ້ ກົມໆເນາະ. ໂອ້ ສວນເທຣດແລ້ວທຸກຄົນເນາະ ສວນເທຣດແລ້ວເນາະ. ໂອ້ຍ ອໍເດີນີ້ ຢ້ານມັນພັກໂຕທຸກຄົນເນາະ ຢ້ານມັນພັກໂຕເດີເນາະ ແຕ່ວ່າຍັງບໍ່ພັກໂຕເທື່ອເນາະ. ແນ່ ໂອ້ ທຸກຄົນເນາະ ພາດໄປສາມໄມ້ເນາະ ວິນມາສາມໄມ້ ນີ້ແຫຼະເນາະ ຂໍ້ເສຍຂອງການສວນເທຣດເນາະ. ອໍເດີນີ້ນີ້ ຕາມເນັດວອລຸ່ມໄປເນາະ ເຫັນເສັ້ນເນັດວອລຸ່ມນີ້ສີຂຶ້ນທຸກຄົນເນາະ ຂ້ອຍກໍເລີຍຕາມຂາຍລົງມາເນາະ ແຕ່ວ່າໄມ້ຕາມແດ່ ໄມ້ສວນແດ່ ກະເຮັດໃຫ້ພາດແບບນີ້ແຫຼະທຸກຄົນເນາະ. ໂອ້ ເສຍດາຍເນາະ. ໂອເຄ ອໍເດີນີ້ນີ້ ເບິ່ງກ່ອນເດີທຸກຄົນເດີເນາະ ທີ່ຈິງແລ້ວ ອໍເດີນີ້ນີ້ ໂຍມມັກຊື້ແລ້ວເນາະ ແຕ່ວ່າມັນຂຶ້ນໄປຫຼາຍໄມ້ແລ້ວເນາະ ກໍເລີຍບໍ່ກ້າຊື້ແລ້ວທຸກຄົນເນາະ. ໂອ້ໂຫ ໃຫ້ມັນກັບໂຕກ່ອນ ໃຫ້ມັນພັກໂຕກ່ອນຈັກໜ້ອຍເນາະ. ໂອ້ ໃຈຮ້ອນເນາະ ໃຈຮ້ອນຂາຍໄວໂພດທຸກຄົນເນາະ. ໂອ້ ໃຈຮ້ອນຂາຍໄວໂພດເນາະ. ໂອ້ ມັນຂຶ້ນໄປຕໍ່ສາມໄມ້ເລີຍເນາະ. ອໍເດີນີ້ຈັ່ງໃດເນາະ? ໜ້າຈະລົງມາແດງໄດ້ແລ້ວບໍ່ເນາະ ຫຼືວ່າຍັງຂຶ້ນໄປຂຽວຕໍ່ເນາະ? ຂຶ້ນໄປຂຽວຕໍ່ເນາະ. ໂອ້ ເຫັນບໍ່ທຸກຄົນເນາະ? ອໍເດີນີ້ໜ້າຈະປິດແດງແລ້ວເນາະ ເຫັນບໍ່? ໂອ້ ໄມ້ທີໜຶ່ງ ສອງ ສາມ ໂອ້ ໄມ້ທີສີ່ທຸກຄົນເນາະ. ຖ້າວ່າເຮົາຕາມຂາຍຮອດໄມ້ທີສີ່ເນາະ ມັນຈະລົງມາພັກໂຕແດງເດີເນາະ ເຮົາຕ້ອງຄູນເງິນໄປເນາະ ແມ່ນວ່າເຮົາຈະຕາມມັນໄດ້. ໂອເຄ 120 ເນາະທຸກຄົນເນາະ ອໍເດີທີສີ່ຂອງຂ້ອຍເດີເນາະ ຂ້ອຍຈະຄູນເງິນໄປແລ້ວເນາະ. ໂອເຄທຸກຄົນ ອໍເດີນີ້ຂາຍບາດໜຶ່ງເດີ ຂາຍອີກບາດໜຶ່ງ ຂາຍເດີ. ອໍເດີນີ້ເປັນໄມ້ທີສີ່ເນາະ ໄມ້ທີສີ່ເນາະ ເພາະວ່າແຮງຂາຍເລີ່ມເຂົ້າມາແຊກລະທຸກຄົນເນາະ ແຮງຂາຍເລີ່ມເຂົ້າມາແຊກລະ. ມາລຸ້ນເບິ່ງນຳກັນວ່າມັນຈະກັບໂຕລົງມາຍາວໆໃຫ້ເຮົາໄດ້ບໍ່ເນາະ ອໍເດີນີ້ເນາະ. ເພາະວ່າໃຈຮ້ອນທຸກຄົນເນາະ ຂ້ອຍຕາມຂາຍຊ່ວງນີ້ໄວໂພດເນາະ ແຕ່ວ່າມັນຍັງຂຶ້ນໄປຂຽວຕໍ່ອີກສາມໄມ້ເນາະ ຍັງຂຶ້ນໄປຂຽວຕໍ່ອີກສາມໄມ້ເນາະ ກໍເລີຍຕ້ອງລໍຖ້າໃຫ້ມັນກັບໂຕທຸກຄົນເນາະ. ສັງເກດເບິ່ງແທ່ງທຽນແດງໂຕນີ້ເດີທຸກຄົນເດີ ເປັນແທ່ງທຽນທີ່ບອກວ່າຈຸດກັບໂຕແລ້ວເນາະ ແທ່ງທຽນມັນເປັນຫົວຄ້ອນແບບນີ້ເດີທຸກຄົນເດີ ເຫັນບໍ່ເນາະ? ຫົວຄ້ອນແບບນີ້ເນາະ ເຫັນບໍ່ທຸກຄົນເນາະ? ຖ້າວ່າເຮົາໃຈຮ້ອນຂາຍໄວໂພດເນາະ ພາດໄປຮອດສາມໄມ້ເນາະ. ໂອ້ ທີ່ຈິງແລ້ວໃຫ້ມັນຊັດເຈນກ່ອນເນາະ ມື້ກີ້ນີ້ກໍຄືທີ່ຂ້ອຍໄດ້ເວົ້າໄປເນາະ ອໍເດີຊ່ວງນີ້ກໍບໍ່ຄ່ອຍຊັດເຈນເນາະ ລັງເລຢູ່ເນາະ ແຕ່ວ່າຕາມຂາຍລົງມາກໍພາດຮອດສາມໄມ້ ແຕ່ວ່າໄມ້ທີສີ່ກໍວິນເນາະ ໄມ້ທີສີ່ກໍວິນ ເດີນເງິນກໍເປັນລະບຽບເດີ. ອໍເດີນີ້ຜ່ານກ່ອນກໍໄດ້ທຸກຄົນເນາະ ຜ່ານກ່ອນເດີເນາະ ຜ່ານກ່ອນ ບໍ່ຈຳເປັນຕ້ອງອອກທຸກໄມ້ຄືຂ້ອຍວ່າເນາະ. ໂອ້ ກຳໄລຊິຮອດ 300 ແລ້ວເນາະມື້ນີ້ເນາະ ກໍເຂົ້າໄປເທຣດບິດຄອຍແດ່ທຸກຄົນເນາະ. ໂອເຄ ຮອບນີ້ກໍ ໂອເຄ ພາກັນໄປຫົກໄມ້ທຸກຄົນເນາະ. ມາວິເຄາະກາບຕໍ່ທຸກຄົນເນາະ ມາວິເຄາະກາບຕໍ່ເນາະ. ໂອເຄ ຖ້າວ່າເປັນໄປໄດ້ເດີທຸກຄົນເດີເນາະ ຖ້າວ່າເປັນໄປໄດ້ເດີເນາະ ສອງເສັ້ນ moving average double ໂຕນີ້ເນາະ ຍັງຂະໜານເນາະ ຍັງຂະໜານ ແລ້ວກະຍັງໃກ້ຄຽງກັນແບບນີ້ເນາະ ມັນບໍ່ຫ່າງອອກຈາກກັນປານໃດເນາະ ແລະ ແທ່ງທຽນຂຽວຍັງບໍ່ສູງນີ້ ໃຫ້ເຮົາຕາມຊື້ຂຶ້ນໄປກ່ອນທຸກຄົນເນາະ. ຖ້າວ່າມັນລົງມາແດງໂຕນີ້ເດີທຸກຄົນເນາະ ສັງເກດເບິ່ງຈຸດນີ້ເດີ ຖ້າວ່າມັນລົງມາຕ່ຳເນາະ ລົງມາແລະຫ່າງອອກຈາກສອງເສັ້ນໂຕນີ້ນີ້ ເຮົາຈັ່ງຕາມຊື້ 5 ຫຼຽນເນາະ. ທຸກຄົນເນາະ ອໍເດີນີ້ຕາມຂາຍບາດໜຶ່ງເດີ ຂາຍບາດໜຶ່ງ ຂາຍບາດໜຶ່ງເດີ ຂາຍກ່ອນບາດໜຶ່ງເນາະ. ອໍເດີນີ້ເນາະ ຈົ່ງໃສ່ໄວ້ແບບນີ້ເນາະ ຈົ່ງໃສ່ໄວ້ເນາະ. ກະສາເຫດທີ່ວ່າກົດຂາຍເດີທຸກຄົນເນາະ ອໍເດີນີ້ນີ້ ເບິ່ງຕາມ net volume ເດີເນາະ ອໍເດີນີ້ net volume ຊີ້ຂຶ້ນເນາະ ກໍເລີຍຕາມຂາຍລົງມາ ຢ້ານວ່າມັນເປັນສະຫຼັບຂຽວແດງຫັ້ນນະ ເພາະວ່າມັນສະຫຼັບມາໜຶ່ງໄມ້ແລ້ວເນາະ. ອໍເດີນີ້ສະຫຼັບລົງມາໃຫ້ເຮົາໄດ້ບໍ່? ລົງມາອີກ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ໂອເຄ. ໂອ້ ຢ່າລູກ ກຶບ ໂອເຄ ວິນ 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 ໄດ້ຢູ່ ໄດ້ຢູ່ທຸກຄົນເນາະ ໄດ້ຢູ່ເນາະ. ໂອເຄເນາະ ມາ ກະປະມານນີ້ທຸກຄົນເນາະ. ຖ້າວ່າເປັນໄປໄດ້ນີ້ ໃຫ້ທຸກຄົນລໍຈັງຫວະດີໆເນາະ ການເຂົ້າອໍເດີເນາະ ລໍຈັງຫວະດີໆເນາະ. ເລີ່ມທີ່ຈະລົງມາແດງແລ້ວເນາະ ໂອເຄ ໄມ້ນີ້ 15 ຫຼຽນເນາະ. ທຸກຄົນເນາະ ອໍເດີນີ້ຊື້ບາດໜຶ່ງເດີ ຊື້ກ່ອນບາດໜຶ່ງເນາະ ຊື້ກ່ອນ. ເພາະວ່າຫຍັງທຸກຄົນເນາະ ຖ້າວ່າມັນລົງມາໃກ້ເສັ້ນສີສົ້ມໂຕນີ້ເດີເນາະ ເສັ້ນສີເຫຼືອງໂຕນີ້ລະ ມັນຊິກັບຂຶ້ນໄປອີກເນາະ. ທຸກຄົນສັງເກດເບິ່ງແທ່ງທຽນແມ່ນເນາະ ຖ້າວ່າມັນລົງມາແລ້ວມັນຈະກັບຂຶ້ນໄປເນາະ ລົງມາໃກ້ເສັ້ນໂຕນີ້ ມັນຈະກັບຂຶ້ນໄປເລື້ອຍໆເນາະ ມັນບໍ່ທະລຸລົງມາເລີຍ ເຫັນບໍ່ເນາະ. ແທ່ງທຽນນີ້ກໍຄືກັນເນາະ ມັນລົງມາແດງໃກ້ເສັ້ນໂຕນີ້ ມັນກັບຂຶ້ນຂຽວໂຕນີ້ເນາະ ລົງມາໃກ້ເສັ້ນໂຕນີ້ ທະລຸກັບຂຶ້ນໄປຂຽວເນາະ. ອໍເດີນີ້ກໍເລີຍຕັດສິນໃຈທີ່ຈະຕາມຊື້ຂຶ້ນໄປອີກເດີທຸກຄົນເດີເນາະ. ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້ ຂຽວກ່ອນ ໂອເຄ ວິນເນາະທຸກຄົນເນາະ. ວິນ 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 ວິນ. ການເທຣດບໍ່ຕ້ອງໃຈຮ້ອນຈົນເກີນໄປທຸກຄົນເນາະ ເຮົາຕ້ອງໃຈເຢັນໆແດ່ເນາະ ຕ້ອງໃຈເຢັນໆແດ່. ລໍຖ້າແປັບໜຶ່ງທຸກຄົນເນາະ ລໍຖ້າແປັບໜຶ່ງ. ມີທີມງານມາເຕີມ ລໍຖ້າແປັບໜຶ່ງເດີເນາະ ກຳລັງດຸເດືອດເນາະ ກຳລັງວິເຄາະກາບຢູ່ ກຳລັງຫາເງິນຢູ່ເນາະຕອນນີ້ເນາະ. ອໍເດີນີ້ທຸກຄົນເນາະ ຕາມຊື້ບາດໜຶ່ງເດີ ຕາມຊື້ອີກບາດໜຶ່ງ. ອໍເດີນີ້ນີ້ໃກ້ຖານທີ່ເປັນແນວຕ້ານເກົ່າແລ້ວເດີທຸກຄົນເດີເນາະ. ຖ້າວ່າແຮງຊື້ບໍ່ຫຼາຍອີ່ຫຼີນີ້ ມັນຈະຂຶ້ນບໍ່ໄດ້ເນາະ. ກໍຕ້ອງສ່ຽງລອງເບິ່ງເນາະ ອໍເດີນີ້ເດີ ວ່າມັນຈະຂຶ້ນໄປຕໍ່ບໍ່ ຫຼືວ່າມັນຈະກັບລົງມາແດງແລ້ວເນາະ. ໂອ້ ເບິ່ງຊົງນີ້ໜ້າຈະກັບລົງມາແລ້ວທຸກຄົນເນາະ. ໂອ້ ເສຍດາຍເນາະ. ອໍເດີນີ້ສວນ net volume ໄປເດີທຸກຄົນເດີເນາະ ແທນທີ່ເຮົາຈະກົດຂາຍລົງມາ ແຕ່ວ່າ ໂອ້ ໂອເຄ ບໍ່ເປັນຫຍັງເນາະ. ອໍເດີນີ້ ເຫັນບໍ່ທຸກຄົນ? ຖ້າວ່າມັນຂຶ້ນມາເນາະ ເຮົາສັງເກດເບິ່ງ ກັບລົງມາທຸກຄົນເນາະ ແຕ່ວ່າມັນຈະກັບລົງມາເນາະ. ໃຫ້ຊູມເບິ່ງກຣາຟທຸກຄົນເນາະ ຫຼັກໆເດີເນາະ. ເທຣດຢູ່ໃນໂທລະສັບນີ້ກະຊູມເບິ່ງໄກໆນີ້ກະຍາກໆແດ່ ແຕ່ວ່າເທຣດຢູ່ໃນຄອມທຸກຄົນເນາະ ເຮົາຊູມເບິ່ງກະໜ້າຈະສະດວກສະບາຍເນາະ. ໂອເຄ ຄູນເງິນໄປເນາະ ອໍເດີນີ້ 30 ຫຼຽນເນາະ. ມັນທະລຸລົງມາແລ້ວທຸກຄົນເນາະ ທະລຸລົງມາແລ້ວ ອໍເດີນີ້ເດີ. ໂອເຄ ຂາຍເດີ ບາດນີ້ເດີ ຂາຍ 1,000 ຂາຍ 1,000 ເນາະ ຂາຍ 1,000. ຖ້າວ່າໂຕນີ້ເດີທຸກຄົນເດີເນາະ ຖ້າວ່າແທ່ງທຽນແດງໂຕນີ້ນີ້ເນາະ ມັນລົງມາຍາວອີກຈັກໜ້ອຍນີ້ ໂອເຄເລີຍເນາະ. ສາເຫດທີ່ວ່າກົດຂາຍເນາະທຸກຄົນເນາະ ສັງເກດເຫັນບໍ່ທຸກຄົນ ເສັ້ນສີສົ້ມໂຕນີ້ເດີ ມັນເລີ່ມທີ່ຈະໂກ່ງລົງມາແລ້ວເນາະ. ມັນບົ່ງບອກວ່າມັນຈະກັບໂຕແລ້ວໄດ໋ ບາດນີ້ໄດ໋ເນາະ. ມັນຈະໄຊເວຊ່ວງໜຶ່ງ ແລ້ວກໍມັນຈະກັບໂຕລົງມາເນາະ ເຫັນບໍ່? ຖ້າວ່າເສັ້ນສີສົ້ມໂກ່ງລົງມາແລ້ວເນາະ ຢ່າເດ້ ນິ່ງໄວ້ກ່ອນ ນິ່ງ ແດງ ໂອເຄ ບໍ່ທຸກຄົນເນາະ ຖ້າວ່າເສັ້ນມັນເລີ່ມໂກ່ງເນາະ ເລີ່ມທີ່ຈະຕັດເສັ້ນສີຟ້າລົງມາແລ້ວເນາະ ແນ່ນອນເນາະທຸກຄົນເນາະ ມີໂອກາດທີ່ຈະກັບໂຕເປັນເທຣນຂາລົງເນາະ. ກຳໄລນີ້ຂ້ອຍບອກເລີຍເກີນເປົ້າແລ້ວເນາະ 50 ຫຼຽນເນາະ ໄດ້ມາຫຼາຍເນາະ ໄດ້ມາຫຼາຍ. ໂອເຄ ເພາະວ່າສາມອໍເດີແລກກໍວິນເນາະ ແລ້ວກໍພາດສາມ ແລ້ວກໍວິນສາມ ແລ້ວກໍພາດ ແລ້ວກໍວິນທຸກຄົນເນາະ. ໂອເຄ ໄປຈັກໄມ້ລະ ເບິ່ງກ່ອນ 9 10 11 ໂອເຄ 11 ໄມ້ທຸກຄົນເນາະ 11 ໄມ້ເນາະ. ຂ້ອຍເທຣດນັ້ນຊ່ວງເວັນນັ້ນ ບໍ່ມີອັດຕາການຊະນະສູງປານໃດເນາະ ແຕ່ວ່າຄູນເງິນເອົາກໍມີກຳໄລຢູ່ທຸກຄົນເນາະ ຄູນເງິນເອົາກໍມີກຳໄລເນາະ. ໂອເຄທຸກຄົນເນາະ ຕາມທີ່ຂ້ອຍໄດ້ແນະນຳເລື້ອຍໆເນາະ ວ່າເຮົາເຂົ້າມາເທຣດນີ້ ບໍ່ຈຳເປັນຕ້ອງຢູ່ກັບກຣາຟດົນຈົນເກີນໄປເນາະ ເຂົ້າມາເທຣດເອົາໄລຍະໜຶ່ງເນາະ ມີກຳໄລແລ້ວກໍພັກເນາະ. ເຫັນບໍ່? ອໍເດີນີ້ປິດແດງເລີຍທຸກຄົນ ປິດແດງງາມໆເລີຍເນາະ. ເສັ້ນໂຕນີ້ເຫັນບໍ່? ຖ້າວ່າມັນເລີ່ມໂກ່ງລົງມາແລ້ວເນາະ ມັນເລີ່ມໃກ້ທີ່ຈະຕັດລົງມາແລ້ວນີ້ ຈັ່ງໃດມັນກໍເປັນເທຣນຂາລົງທຸກຄົນເນາະ ຈັ່ງໃດມັນກໍຕ້ອງເປັນເທຣນຂາລົງເນາະ. ຖ້າงั้ນຈຸດນີ້ແຫຼະ ຈຸດທີ່ເຮົາຄວນທີ່ຈະເຂົ້າອໍເດີຂາຍທຸກຄົນເນາະ ເລີ່ມຕາມຂາຍເລີຍ ມັນຕ້ອງມີແດງມາທຸກຄົນເນາະ ເຊື່ອໝັ້ນເລີຍເນາະ. ຂ້ອຍນຳໃຊ້ກໍມີກຳໄລເນາະ ເສັ້ນມັນຕັດຂຶ້ນປຶບ ເຮົາຕາມຊື້ເລີຍເນາະ ຈັ່ງໃດກໍມີກຳໄລທຸກຄົນເນາະ ຈັ່ງໃດກໍມີກຳໄລເນາະ. ໂອເຄທຸກຄົນເນາະ ມາໄປອີກ ວິນໄມ້ໜຶ່ງຈະພັກແລ້ວເນາະ ເພາະວ່າໄດ້ກຳໄລເກີນເປົ້າແລ້ວເນາະ. ອໍເດີນີ້ທຸກຄົນ ຂ້ອຍຊື້ 1,000 ເດີ ຂ້ອຍຊື້ 1,000 ເນາະ ຊື້ 1,000. ດຽວລອງເບິ່ງເດີທຸກຄົນເດີ ດຽວຂ້ອຍຊິລອງສວນລອງເບິ່ງເນາະ ອໍເດີນີ້ ອໍເດີນີ້ດຽວອະທິບາຍກ່ອນເນາະ ດຽວອະທິບາຍກ່ອນ. ມາສັງເກດເບິ່ງນຳກັນເລີຍເດີທຸກຄົນເດີເນາະ ແທ່ງທຽນແດງໂຕນີ້ເຫັນບໍ່ທຸກຄົນ ມັນລົງມາຕ່ຳເນາະ ລົງມາຕ່ຳ ແລ້ວມັນຫ່າງອອກຈາກສອງເສັ້ນໂຕນີ້ ມັນຈະດຶງກັບຂຶ້ນໄປອີກເນາະ. ອໍເດີນີ້ກໍເລີຍເຮັດໃຫ້ຂ້ອຍຕັດສິນໃຈທີ່ຈະຊື້ຂຶ້ນໄປເນາະ ເພາະວ່າແດງມັນກໍລົງມາຫຼາຍໄມ້ແລ້ວທຸກຄົນເນາະ ແດງມັນກໍລົງມາຫຼາຍໄມ້ແລ້ວເນາະ. ເຫັນບໍ່ ສັງເກດເບິ່ງເລີຍເນາະ ກາຟມັນກໍເປັນເທຣນຂາຂຶ້ນປຸບເນາະ ເສັ້ນສີສົ້ມຕັດລົງມາປຶບ ມັນຈະເປັນເທຣນຂາລົງທຸກຄົນເນາະ ແລະ ພັກໂຕແບບນີ້ເນາະ ມີໂອກາດທີ່ຈະລົງຕໍ່ອີກທຸກຄົນເນາະ. ແຕ່ວ່າມື້ນີ້ກໍກຳໄລມາງາມໆທຸກຄົນເນາະ ກຳໄລມາງາມໆເດີ້ເນາະ ວິນຫ້າເນາະ ສະແດງວ່າວິນແປດໄມ້ທຸກຄົນເນາະ ສຳລັບມື້ນີ້ເນາະ ວິນແປດໄມ້ ພາດໄປສີ່ໄມ້ເນາະທຸກຄົນເນາະ. ກໍມີກຳໄລມາເນາະ ກຳໄລມາປຶບ 352 ຫຼຽນເນາະ. ສຳລັບຮອບນີ້ນີ້ບວກມາຫຼາຍເນາະ ເກີນທີ່ວ່າ 50 ທຸກຄົນເນາະ ເກືອບໆ 100 ເນາະ ບວກມາເກືອບໆ 100 ເນາະ ເພາະວ່າເຮົາກໍເດີນເງິນໄປເນາະ ຕາມລະບຽບທຸກຄົນເນາະ. ສຳລັບຮອບນີ້ທຸກຄົນເນາະ ກໍຖືວ່າມີປະມານນີ້ເນາະ ຫຼືວ່າທຸກຄົນມີໂຕໃດເນາະ ສົງໄສ ຫຼືວ່າຢາກຖາມທຸກຄົນເນາະ ສາມາດທີ່ຈະເປີດໄມຖາມຂ້ອຍໄດ້ເນາະ ເພາະວ່າເວລາກໍຍັງຢູ່ເນາະ ໃນການທີ່ເຂົ້າມາຮ່ວມມີດຕິ້ງນີ້ທຸກຄົນເນາະ ມີໂຕໃດກໍລົມໄດ້ເນາະ ບໍ່ສະເພາະແຕ່ເຂົ້າມາເບິ່ງຂ້ອຍເທຣດມີກຳໄລ ຫຼືວ່າເທຣດເສຍເນາະ. ໃຜທີ່ໄດ້ເຂົ້າມາທຸກໆມື້ເນາະ ໃນຊ່ວງຫຼັງນີ້ຂ້ອຍເທຣດບວກເກືອບວ່າທຸກມື້ ທຸກມື້ ທຸກມື້ເນາະ ເນາະທຸກຄົນເນາະ. ໂອເຄ ໜ້າຈະບໍ່ມີຫຍັງຖາມບໍ່ທຸກຄົນເນາະ? ຖ້າວ່າບໍ່ມີກໍເອົາປະມານນີ້ເນາະ ມື້ນີ້ເນາະ ມີກຳໄລມາເນາະ ມີກຳໄລມາຕາມເປົ້າເນາະ ເກີນເປົ້າຂອງເຮົາ. ໂອເຄ ຖ້າงั้ນກະເອົາໄວ້ເປັນມື້ອື່ນທຸກຄົນເນາະ ເວລາເກົ່າເວລາເດີມເດີ 10 ໂມງຫາ 10 ໂມງເຄິ່ງເນາະ ເຮົາມາຮ່ວມວິເຄາະກາຟ ຮ່ວມເທຣດນຳກັນໄດ້ເນາະ ຮ່ວມສຶກສາເນາະ ຕັ້ງໃຈທຸກຄົນເນາະ ທຸກໆການລົງທຶນມັນກະມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີເນາະ. ໂອເຄ ສຳລັບມື້ນີ້ກະບາຍບາຍເນາະທຸກຄົນເນາະ ບາຍບາຍເດີ.